ອນນີ້ກຳລັງຂັບເນາະ. ແລ້ວຈັ່ງໃດ ເຮັດງານແລ້ວ ແລ້ວກໍແລ້ວໄປ ກໍໄດ້. ລົດນົມກໍຍັງບໍ່ທັນມາ ຜັກກໍບໍ່ທັນມາ ກໍເລີຍໄປກ່ອນເລີຍ ດຽວມາທ່ຽງຄ່ອຍມາ. ກຳລັງເມືອ ແຕ່ວ່ານ້ອງນາລິນ ຊິແວ່ວັດກ່ອນ. ເອົາມາຕັ້ງໄວ້ໃຫ້ເຂົາບໍ່? ກໍຕັ້ງໄວ້ໜ້າ ເອົາມາ ເອົາ ແລ້ວກໍສົ່ງທາງເກົ່າເຂົາ ມາແລ້ວເຂົາກໍມາລັກທາງ ເອົາກັນເອງ ເຮົາ ອັນນີ້ເຮົາແຄ່ລີດທັນເວລາລົດເຂົາໄດ້. ມັນງາມນະ ພີ່ນ້ອງ. ງາມດີທີ່ດິນຄືກັນນະ. ບ້ານລູກຊາຍ ບ້ານອ້າຍປ້ານີ້ນະ. ອໍ ໄດ້ ຫຼາຍ ຫຼາຍ. ແມ່ນບໍ່? ຕົວນີ້ບໍ່ ຕົວລະບາດລະ ມີແຕ່ພູ ມີແຕ່ເຂົາ ເບິ່ງນີ້ ກຳລັງຂັບລົງໄປ ຊິໄປແວ່ວັດກ່ອນ. ສະບາຍດີ ສະບາຍດີ ໄປເດີ ກັບເດີ ພາດາບ່າວກັບເລີຍໄດ໋ ນ້ອງເອົາດາບ່າວກັບເລີຍໄດ໋ນີ້ນະ. ກັບເຮືອນມາຊານ ແລ້ວ ບ້ານແຫຼະ. ນີ້ບໍ່ ມັນນະນີ້ ວ້າໂຕ ມັນລຸກ ຕັ້ງໂຮງງານຂ້າງນອກ ມັນເອົາ ມັນຕົງເວລາເລີຍເດ້. ບັນຫາແບບນີ້ຈະເອົາບໍ່ທັນ. ແບບອ້າຍຄອຍບິນ ລາວກໍເຮັດງານແບບນີ້ບໍ່? ບ່ອນນີ້ກໍມາເຮັດຢູ່ນີ້. ອັນນີ້ເອົາໄວ້ໂອ້ ອັນກໍປົກກະຕິກໍຊິມີຄອຍບິນ ແລ້ວກໍປ້າຄົນໜ້າ ຊິມີນ້າບ່າວເຮົາ ພໍ່ເຮົານີ້ແຫຼະເຮັດນີ້ ອັນນີ້ກໍແມ່ນ ແຕ່ຕອນນີ້ເພາະມັນເກີດ ນີ້ໆໆ ແມ່ນເບິດນີ້ ແມ່ນເບິດວ່າຊັ້ນ. ຈັ່ງຊີ້ ເໝືອນກັບວ່າມັນບໍ່ທັນ ຮ້ານມັນເຂົາກໍຊິປິດ ເພິ່ນກໍເລີຍຈ້າງຄົນຂ້າງນອກເອົາ ຂ້າງນອກມາເໝົາເອົາ ມັນບໍ່ທັນເລີຍເດ້ ເບິດ ນີ້ກໍພວກເພິ່ນນັ້ນແຫຼະ. ອ້າຍເອົາແລ້ວກະປຸກນະ. ເອົາ ຢ່າວ່າລືມກະປຸກ. ເຮືອນລາວຢູ່ພີ້ບໍ່? ນີ້ ເຮືອນຢູ່ພີ້ບໍ່? ບໍ່ ອັນນີ້ມັນເປັນສາລາກາງ ບ້ານເຮົາກໍເອີ້ນວ່າສາລາຜູ້ໃຫຍ່ບ້ານ. ສາລາກາງໝູ່ບ້ານ ບ້ານນີ້ ເວລາເຂົາມີງານມີການຫຍັງ ເຂົາກໍຊິມາລວມຕົວ. ມາຮອດແລ້ວເນາະ. ອັນນີ້ຊິເປັນລົດທີ່ລົດເໝົາເນາະ ເພິ່ນມາເອົາ. ມາຮອດແລ້ວ ເຮົາຊິເຂົ້າໄປເອົາອັນນັ້ນ ເຂົ້າໄປເອົາກະດູກບາດນີ້ ແລ້ວກໍຊິຂຶ້ນລົດເໝົາກັບເລີຍ ບໍ່ຮູ້ໄງ ຈັກຊິຮອດໃສແຫຼະ. ຄລິບນີ້ກໍນ້ອງມົດກໍຢ້ານຄວາມຝັ່ງລາວພຸ້ນລະ ລຸງ ຈັ່ງຊິໄດ້ລົງໃຫ້ປ້າລຸງເບິ່ງ ເພາະວ່າບໍ່ມີເນັດເນາະ. ນີ້ຊິເມືອປະອ້າຍແລ້ວບາດນີ້ ພໍ້ກັນຢູ່ບ້ານພຸ້ນລະ. ອ້າຍເພິ່ນກໍຊິເມືອນຳຫຼັງເນາະ ເມືອມື້ອື່ນ ເມືອວັນທິດ. ຫາກນ້ອງມົດນັ້ນເມືອມື້ນີ້ເນາະ. ເຂົ້າມາຫາຫຼວງພໍ່. ປາແທ້ ໄປຂອງເກົ່າ. ຫຼັງອອກຈາກ ໝ່ອງເຮົາມານະ ໝ່ອງຫຍັງເກາະ? ຮະ? ໝ່ອງເຮົາມານະ ໝ່ອງຫຍັງ? ມາແຕ່ປາກຊ່ອງ. ປະມານ ຫາກອອກມາຮອດມຸກດາຫານເນາະ ຍັງລໍລົດຢູ່ 30 ນາທີ ລົດກໍຊິອອກ. ພວມໄປຈັກຊິມີລົດຫຼືບໍ່. ປົກກະຕິລົດສຸດທ້າຍນັ້ນ 5 ໂມງເນາະ ລົດອັນສອງແຖວນະ ແມ່ນບໍ່? ຊານນ້ອງມອດມາຕັ້ງແຕ່ຂາຍແຕງໂມເນາະ ຫາກໍຊື້ຕົ໋ວໄປລົງເລີຍ ອອກມາ. ເລີຍມາຮອດ ຂີ່ລົດເໝົາ ເໝົາລົດ ໂອ້ຍ ນອນສີ່ຫ້າຕື່ນ ບໍ່ໄດ້ນອນນະ. ນອນນຳລົດ ນອນບໍ່ຄ່ອຍຫຼັບດອກ. ຄົນຫຼາຍມື້ນີ້ນະ ປົກກະຕິຄົນບໍ່ຫຼາຍເດ້. ແລ້ວລຸງເອີຍ ໄປພໍ້ກັນຢູ່ຝັ່ງພຸ້ນແຫຼະ. ລົດຫາກໍບໍ່ລຸງເອີຍ. ເຈົ້ານະ ບໍ່ໄດ້ເມົາບໍ່? ເມົາ ບໍ່ໄດ້ວ່າ ຄັນເມົາຄືບໍ່ເມົາ ບໍ່ໄດ້ນອນ ນອນນະ. ຂ້ອຍແຕ່ວ່າຂຶ້ນລົດນັ້ນຫຼັບ ກຳລັງຂວາມລາວຢູ່ເດ້ ໃຄແຕ່ວ່າຊື້ ລາວຊື້ຢາດົມມາໃຫ້ ຂອງເຈົ້ານະ ໃຄແນ່. ເຫັນຊ້ຳບໍ່? ວ່າເຫ່ຍ ມາຮອດແລ້ວລຸງເອີຍ ຮອດສະພານແລ້ວ. ຄວາຍ ປ້າ ຄວາຍນະ ມີແຕ່ຄວາຍນະ ເຂົາຫວຽດເຂົາຈີນເລີຍ. ໂອ້ ມາເອົາມາແຕ່ໄທພຸ້ນ ປ້າໂຕ ຄົນເຂົາຫວຽດເຂົາຈີນພຸ້ນແຫຼະ ເລື່ອງແພງແລະງົວຄວາຍ. ຂະໜາດຄວາຍງົວເດ້. ຜ່ານແລ້ວ ກຳລັງຊິຂວາ ວ້າໂຕ ຮອດແລ້ວເດ້. ຝົນຕົກບໍ່ຈັກເນາະ ທາງພຸ້ນມີແຕ່ໝອກເດ້ ທາງຝັ່ງພຸ້ນ ຝັ່ງລາວ ຝົນຕົກ ຝົນຕົກຫວາ? ໝອກຄວັນຕິ ໝອກບໍ່? ໄດ້ PM 2.5. ເອີ ຊິເຂົ້າມາແຮງໆ ເຮົາວ່າຊຸດນີ້. ໝູນກ້ອງ ຫຶ? ໝູນກ້ອງໜ້າ ໝູນໄດ້ ພາກັນກັບແລ້ວພີ່ນ້ອງເອີຍ ກັບແລ້ວ ກຳລັງຂີ່ລົດກັບແລ້ວ ໃກ້ຊິຮອດບ້ານແລ້ວລະ ໃກ້ຊິຮອດ ເພື່ອຮອດກະຄ່ຳພໍດີ ຄ່ຳມືດ ແມ່ນ ມືດພໍດີ ນີ້ລະ. ມາຊຸດນີ້ຄືຊຸດກ່ອນພີ່ນ້ອງ ຕອນມາກໍມາສົ່ງແລ້ວ ຕອນເມືອກໍເອົາເມືອ ບໍ່ຄືເກົ່າ ຫົດຫູ່ແລ້ວ. ໂອ້ ຝົນຕົກແຮງໄດ໋ ເບິ່ງນະກໍ ຝົນຕົກ ເຂົາວ່າຢູ່ ຝົນຕົກແຮງແທ້ ຜູ້ເປັນໝອກເລີຍທາງພຸ້ນນະ ເປັນໝອກຄວັນເລີຍ ຄືຊິແຮງນະ ພາຍຸຊິເຂົ້າຄືເຂົາວ່າແຫຼະ ວັນທີ 28 29 ເຂົາວ່ານະ. ບໍ່ຮັບເລື່ອງທີ່ເພິ່ນເປັນອັນໃດເດ້ ຝົນຕົກຢູ່ບໍ່ທາງບ້ານນະ? ໜ້າຊິບໍ່ຕົກຕິ. ໄກເຕີບເນາະ ເພື່ອຊິຂວາມມາໄດ້ ຫຼາຍກິໂລນະ. ເອີ ຫຼາຍອີ່ຫຼີ ແຮງໆ ຝົນກໍແຮງ ຫວ່າງຂາມານັ້ນ ຢູ່ມຸກດາຫານນະກໍ ໂອ້ໂຕ ຝົນໃກ້ຊິຮອດມຸກດາຫານນະກະ ແຖວຍະໂສຝົນຕົກແຮງ. ເອີ ຮອດແລ້ວລຸງເອີຍ ຮອດສະຫວັນນະເຂດແລ້ວ ຮອດບ້ານມາແລ້ວ ບໍ່ແມ່ນບ້ານເນາະ ຍັງຊິໄປຕໍ່ລົດລົງບ້ານອີກ ຕໍ່ລົດສອງແຖວລົງບ້ານ. ໄປບາດນີ້ ຍ່າງກວ່າລົດ ຫາລົດກ່ອນລຸງເອີຍ ຫາລົດເມືອ ໄປຫາລົດຢູ່ຕະຫຼາດເນາະ ບໍ່ຮູ້ວ່າຊິມີຫຼືບໍ່ ເພື່ອລົງຮອດບ້ານກໍປະມານ 6 ໂມງ 7 ໂມງພຸ້ນແຫຼະຮອດບ້ານ ກໍບໍ່ໄກກັນປານໃດດອກລຸງເອີຍ ແຕ່ນີ້ໄປຫາຕະຫຼາດ ຫາກບໍ່ຮູ້ວ່າຊິມີລົດຫຼືບໍ່ ແຕ່ຄາວນ້ອງມອດມາແຕ່ທ່າແຂກນະມີໄດ໋ 6 ໂມງ 7 ໂມງມາຮອດ. ມາສຸດນະແບກກະສອບຄວັນເລີຍ ສຸດ ບໍ່ໄກກັນດອກລຸງເອີຍ ຕອນນີ້ໄປກໍບໍ່ໄກກັນປານໃດ.